ທາງເນາະພີ່ນ້ອງເນາະ. ດຽວຫັນມາໃນທີ່ມຶງຫັ້ນ ທີມງານເຮົາຄືເກົ່າ ພາພໍ່ບ້ານດອງໄປທ່ຽວ ທີ່ວ່າດອນຫີນ້ອຍເດີ ເປົ້າໝາຍດອນຫີນ້ອຍເພິ່ນວ່າເນາະ. ມີແຕ່ທີມງານເຮົານີ້ແຫຼະ ສາຍຈວດ ເວຣີກູດ ເວຣີກູດ. ລົງແກ່ງ ລົງແກ່ງພີ່ນ້ອງ ແກ່ງອັນຕະລາຍແທ້ໆ. ຈາກມາຮອດດອນຫີນ້ອຍແລ້ວກໍມາເຫັນສວນຢາພີ່ນ້ອງເນາະ. ເດ້ ໂອ້ຍ ກຳລັງຂຶ້ນມາ ກຳລັງຂຶ້ນມາແລ້ວ. ໂອ້ຍ ຫຼັງຈາກເຂົາເກັບເທື່ອໃບເທື່ອໃບເນາະ ສ່ຽວເນາະ. ນີ້ວິທີການເຂົາເກັບຢາພີ່ນ້ອງ ຜູ້ໃດບໍ່ເຄີຍເຫັນ ນີ້ເຂົາລິເອົາເທື່ອໃບເທື່ອໃບ ເຂົາກໍປະໄວ້ທາງປາຍມັນໃຫ້ມັນອອກຍອດຕໍ່ເດ້. ເຂົາເກັບມາແຕ່ພື້ນ ຢາກົກ ມັນມີຢາກົກ ຢາກາງ ຢາປາຍ. ບອກເຂົາທີ່ວິທີເຂົາເອົາຢາ ຢາກົກ ຢາກາງ ຄືວ່າກົກນີ້ ຄືວ່າກົກນີ້ເຂົາເອົາທຳອິດເນາະ. ປຸກ ປຸກກວ່າແມ່ນບໍ່? ປຸກກວ່າ. ໂອ້ ວ່າຊັ້ນເນາະ. ນີ້ກໍບໍ່ທັນເຄີຍເຫັນຄືກັນເນາະ ມີແຕ່ວ່າເຫັນແຕ່ເຂົາເກັບມາແຕ່ກົກ ກົກ ກົກ ຢາປຸກ ຢາກາງ ຢາປາຍ. ນີ້ໄກເຮົາພານຳທ່ຽວນີ້. ໂອ້ຍ ຄັກ ຄັກ ຄັກ. ມາຮອດຫຼັງ ຮອດເຮືອນສ່ຽວສັກດາເນາະ ກໍມາພໍ້ ໂອ້ຍ ລ້ຽງຮອດນົກພີ່ນ້ອງ ນົກກຸກກູກໍມີເດີພີ່ນ້ອງເດີ. ນົກບົກຂັນກໍມາຫາທາງນີ້ເດີ ກຸກກູກຸກກູເດ້ນີ້ ກຸກກູກຸກກູແທ້ໆເດ້ນີ້. ທຳມະຊາດແທ້ໆພີ່ນ້ອງ ຢູ່ບ້ານເກາະບ້ານດອນ ກຸກກູກຸກກູໂລດ. ລ້ຽງໃສ່ກັບໄກ່ເລີຍ ບໍ່ເຕະກັນເສີຍເນາະ. ໂອ້ ງາມໆໆໆ ນົກກຸກກູກຸກກູ ພີ່ນ້ອງ. ບໍ່ແມ່ນໄກ່ເດ້ ຈະເບິ່ງຫັ້ນພີ່ນ້ອງເອີຍ ນົກກຸກກູເດ້.